ພິທີປະກາດສ້າງຕັ້ງຕາແສງຈະເລີນສຸກຂອງເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 10 ມິຖຸນາ 2026 ແລ້ວນີ້ ທີ່ຫ້ອງການບ້ານລະຍາວເໜືອ ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາພັກແຂວງ, ມີທ່ານ ອິນປັນ ອິນທິລາດ ເລຂາຄະນະບໍລິຫານງານພັກເມືອງສາມັກຄີໄຊ, ມີບັນດາພະແນກການທີ່ກ່ຽວຂ້ອງຂອງແຂວງ, ເມືອງ ພ້ອມດ້ວຍແຂກຖືກເຊີນ ແລະ ອຳນາດການປົກຄອງບ້ານທີ່ຂຶ້ນກັບຕາແສງຈະເລີນສຸກເຂົ້າຮ່ວມ. ທ່ານ ຄູນສະຫວັນ ວິນມະສອນ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານວ່າ ຕາແສງຈະເລີນສຸກປະກອບມີເກົ້າບ້ານທີ່ຂຶ້ນກັບ ຄື ບ້ານລະຍາວເໜືອ, ບ້ານລະຍາວກາງ, ບ້ານລະຍາວໃຕ້, ບ້ານກາຍື, ບ້ານກອງຮັງ, ບ້ານຮົມ, ບ້ານຕະໝໍເລີຍ, ບ້ານແຄມຊັງ ແລະ ບ້ານຈຳປາວ. ມີພົນລະເມືອງທັງໝົດ 13,788 ຄົນ, ຍິງ 6,366 ຄົນ, ມີ 2,450 ຄອບຄົວ. ດ້ານກົງຈັກການຈັດຕັ້ງພັກໄດ້ສ້າງຕັ້ງອົງຄະນະພັກຮາກຖານຕາແສງຈະເລີນສຸກ ປະກອບມີຄະນະພັກຫ້າສະຫາຍ, ມີເລຂາ, ຮອງເລຂາ, ປະທານກວດກາ, ກຳມະການຄະນະພັກຕາແສງ ແລະ ປະກອບມີ 11 ໜ່ວຍພັກທີ່ຂຶ້ນກັບ. ດ້ານກົງຈັກການຈັດຕັ້ງລັດຕາແສງຈະເລີນສຸກມີຫ້າໜ່ວຍງານ ຄື ໜ່ວຍງານບໍລິຫານປົກຄອງ, ໜ່ວຍງານພັກອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ ແລະ ໜ່ວຍງານ ປກສ ປກສ. ດ້ານບຸກຄະລາກອນມີພະນັກງານທັງໝົດ 13 ທ່ານ, ຍິງຫ້າທ່ານ, ໃນນັ້ນມີປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຮອງປະທານຄະນະກຳມະການປົກຄອງຕາແສງສອງທ່ານ, ກຳມະການທີ່ເປັນຫົວໜ້າໜ່ວຍງານຫ້າທ່ານ, ຍິງໜຶ່ງທ່ານ, ພະນັກງານຊ່ວຍວຽກຫ້າທ່ານ, ຍິງສີ່ທ່ານ. ໃນພິທີຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງ ແລະ ຄະນະກຳມະການປົກຄອງຕາແສງ. ໃນນີ້ໄດ້ແຕ່ງຕັ້ງສະຫາຍ ສັກປະເສີດ ໄຊຍະທອນ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງຈະເລີນສຸກ, ສະຫາຍ ຄຳລືໄຊ ບຸນເພັງ ແລະ ສະຫາຍ ວິຊຽນ ສຸກສັນ ອັດຕະປື ທັງສອງເປັນຮອງປະທານ. ໃນພິທີ ທ່ານ ບຸນເຖິງ ດວງສະຫວັນ ຍັງໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງການສ້າງຕັ້ງຕາແສງໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນໃນການປັບປຸງລະບົບການບໍລິຫານລັດໃຫ້ເຂົ້າເຖິງປະຊາຊົນໂດຍກົງ, ອຳນວຍຄວາມສະດວກໃນການບໍລິການ, ການພັດທະນາເສດຖະກິດສັງຄົມ, ການແກ້ໄຂຄວາມທຸກຍາກ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ຮາກຖານ, ເພື່ອຮັບປະກັນສ້າງສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບຮຽບຮ້ອຍໃນສັງຄົມ. ໃນຕອນທ້າຍ, ບັນດາທ່ານຄະນະນຳກໍໄດ້ຮ່ວມກັນເປີດປ້າຍລັນຄອງ 9 ບາດ ເພື່ອປະກາດຕາແສງຈະເລີນສຸກ ເປັນຕາແສງທີສາມຂອງເມືອງສາມັກຄີໄຊ ແລະ ເປັນຕາແສງທີ 17 ຂອງແຂວງອັດຕະປື.